ຄຳວ່າແມ່ໝາຍເຖິງຍິງໃນຖານະຜູ້ທີ່ໃຫ້ກຳເນີດແກ່ລູກ ຫຼື ຄຳທີ່ລູກຮຽກຍິງຜູ້ທີ່ໃຫ້ກຳເນີດຕົນເອງ. ແຕ່ຄວາມໝາຍທາງໃຈຂອງລູກແລ້ວ, ຄຳວ່າແມ່ຍັງມີຄວາມໝາຍເລິກເຊິ່ງຫຼາຍກວ່ານັ້ນ. ພໍ່ແມ່ຈະເປັນຄຳສັ້ນໆ, ແຕ່ກໍສາມາດເຮັດໃຫ້ລູກຮູ້ສຶກໄດ້ທຸກຄັ້ງວ່າ ແມ່ເປັນຄົນທີ່ມີຄວາມສຳຄັນຢ່າງຍິ່ງ ທັງຕໍ່ຕົວລູກ ແລະ ຄົນໃນຄອບຄົວ. ແມ່ເປັນຜູ້ທີ່ມີພະຄຸນສູງສຸດຂອງລູກ ໃນຖານະຜູ້ໃຫ້ກຳເນີດລ້ຽງດູລູກນ້ອຍ ຕັ້ງແຕ່ຍັງບໍ່ສາມາດຊ່ວຍເຫຼືອຕົນເອງ ຈົນແມ້ກະທັ່ງລູກເຕີບໂຕສາມາດຊ່ວຍເຫຼືອຕົນເອງໄດ້ແລ້ວ. ແຕ່ຄົນເປັນແມ່ກໍຍັງເຕັມໃຈທີ່ຈະດູແລສິ່ງຕ່າງໆໃຫ້ກັບລູກ ດ້ວຍຄວາມຮັກ ແລະ ຄວາມຫ່ວງໃຍແບບບໍ່ມີກຳນົດວັນຈົບ. ຮັກຂອງແມ່ກຳນົດຂອບເຂດບໍ່ໄດ້. ເຖິງຈະໃຊ້ບິກທີ່ມີຂະໜາດໃຫຍ່ເທົ່າໂລກໃບນີ້ ຂຽນລົງບົນໜ້າເຈ້ຍທີ່ກວ້າງເທົ່າແຜ່ນຟ້າ ດ້ວຍນ້ຳໝຶກທີ່ມີປະລິມານເທົ່າກັບມະຫາສະໝຸດທັງໝົດ, ກໍບໍ່ອາດຈະຂຽນບັນຍາຍຄວາມຮັກອັນບໍລິສຸດຂອງແມ່ທີ່ມອບໃຫ້ກັບລູກໄດ້ຢ່າງຄົບຖ້ວນ. ມາເຖິງຈຸດນີ້ແລ້ວ, ຄວາມໝາຍຂອງຄຳວ່າແມ່ຂອງຫຼາຍໆຄົນອາດຈະປ່ຽນໄປ ເມື່ອໄດ້ເຫັນ ແລະ ເຂົ້າໃຈຄຳວ່າແມ່ຫຼາຍຂຶ້ນ. ແລະ ສຸດທ້າຍນີ້ ຫວັງວ່າຜູ້ເປັນລູກຈະເຂົ້າໃຈ ແລະ ຮັບຮູ້ເຖິງຄວາມຮັກຂອງແມ່ ແລະ ຫັນມາໃສ່ໃຈທ່ານ, ເຮັດແຕ່ເລື່ອງດີໆໃຫ້ກັບທ່ານ ໃນເວລາທີ່ຢູ່ດ້ວຍກັນ. ຂໍຂອບໃຈ. Txoj kev lub tiaj nyob ntiaj teb no.